ະບາຍດີພີ່ນ້ອງ ບິກຊີບ່າວກະເສດມາອີກແລ້ວ. ມື້ນີ້ມາມືດໆເນາະ ມາມືດໆ ພີ່ນ້ອງ ຫາກໍມາແຕ່ວຽກແຕ່ງານ ມາເກືອປາຕອນຄ່ຳໆ. ນີ້ ເຄາະກະຕຸກຊື່ໆ ກະໄຫຼຫຼຸດໆມາ. ດຽວຊິໂຮຍອາຫານລົງ. ນີ້ ປາດ ຄັກຂະໜາດພີ່ນ້ອງເອີຍ ພຸ້ນນະ. ລ້ຽງບໍ່ທັນຮອດເດືອນຊ້ຳພີ່ນ້ອງເອີຍ ໃຫຍ່ໄວຂະໜາດ ໃຫຍ່ໄວແຮງ. ໃກ້ຊິພໍປົ່ນແລ້ວເດ້ ໃກ້ຊິພໍປີ້ງແລ້ວພີ່ນ້ອງເອີຍ. ລ້ຽງໄວ້ພໍໄດ້ຈຸນເຈືອຄອບຄົວເນາະ. ຊ່ວງນີ້ເສດຖະກິດບ້ານເຮົາກະຝືດເຄືອງ ເຂົ້າສານອາຫານແຫ້ງ ເຄື່ອງຢູ່ຂອງກິນ ທຸກໆຢ່າງກະຖືວ່າລາຄາສູງເບິດ. ອີ່ຫຍັງທີ່ເຮົາສາມາດຜະລິດເອງໄດ້ກະຄວນຜະລິດເອງເນາະ. ຄືອາຫານແບບເປັນພວກປາພວກນີ້ ຜັກຫຍ້າ ອີ່ຫຍັງທີ່ສາມາດຫຼຸດຕົ້ນທຶນໃຫ້ເຮົາໄດ້ ເຮົາກະເຮັດເນາະພີ່ນ້ອງ. ຄືປາດຸກນີ້ກະ ໂອ້ ກະເປັນອາຫານ ຖືວ່າສຳລັບບ້ານນອກເຮົາກະອາຫານຊັ້ນດີແລ້ວເນາະ. ໄດ້ກິນປີ້ງປາດຸກນີ້ກະສຸດຍອດແລ້ວພີ່ນ້ອງ. ດຽວຊິພາໄປເບິ່ງອີກໜອງໜຶ່ງ ໜອງນ້ອຍໆຄືເກົ່າຫັ້ນແຫຼະພີ່ນ້ອງ ໜອງນ້ອຍໆຄືເກົ່າ ຄືທີ່ເຄີຍຖ່າຍໃຫ້ພີ່ນ້ອງເບິ່ງເນາະ ໜອງໂບກຄວາຍ ແຕ່ສາມາດລ້ຽງປາໄວ້ກິນພາຍໃນຄອບຄົວໄດ້. ໂອ້ນະ ໂອ້ຍ ຄັກຂະໜາດພີ່ນ້ອງເອີຍ. ການລ້ຽງປາດຸກເນາະ ບໍ່ຈຳເປັນຕ້ອງຖ້າໃຫ້ມີໜອງໃຫຍ່ໆ ບໍ່ຈຳເປັນຕ້ອງຖ້າໃຫ້ມີໜອງງາມໆ ພຽງແຕ່ນ້ຳຢູ່ຈັກ 50 ເຊັນນີ້ ເຮົາກໍລ້ຽງໄດ້ແລ້ວ. ນ້ຳຢູ່ 50 ເຊັນກໍລ້ຽງໄດ້ແລ້ວເດີພີ່ນ້ອງເດີ. ສຳລັບໃຜທີ່ສົນໃຈຢາກເອົາໄປລ້ຽງເນາະ ໄວ້ກິນພາຍໃນຄອບຄົວ ກະບໍ່ທັນເວົ້າເຖິງເລື່ອງຂາຍດອກເນາະ ເອົາໄວ້ກິນໃຫ້ກຸ້ມຄອບກຸ້ມຄົວເຮົາກ່ອນ. ຫຼັງຈາກນັ້ນເລື່ອງຂາຍກະ ເຫຼືອຢູ່ເຫຼືອກິນກະຂາຍໄດ້ ຫຼືວ່າບໍ່ເຫຼືອກະ ມີພີ່ນ້ອງບ້ານໃກ້ເຮືອນຄຽງ ຢາກມາຂໍຊື້ໄປກິນກະຂາຍໄປນຳກະໄດ້ພີ່ນ້ອງ ຂາຍໄປນຳ ພໍໄດ້ຊື້ບັກພິກແປ້ງນົວແນວທີ່ເຮົາຜະລິດເອງບໍ່ໄດ້. ນີ້ໃກ້ຊິພໍກິນລະ ບ່າວບິກລ້ຽງມາປະມານ 2 ອາທິດກວ່າໆ ກະໃຫຍ່ເຕີບແລ້ວເດ້ພີ່ນ້ອງເອີຍ. ອີ່ມລະ ອີ່ມລະ ອີ່ມແລ້ວ ຫາຍໄປແລ້ວ ບໍ່ມາໃກ້ລະ ບໍ່ຄືຕອນເພິ່ນຫິວໃໝ່ໆ. ຫ້ອງນ້ອຍໆຄືເກົ່າ ແຕ່ວ່າມີແຕ່ທຳມະຊາດເນາະ ມີຜັກ ມີຫຍ້າ ມີກົກເຂົ້າຕົ້ນໜຶ່ງ ທຸກສິ່ງທຸກຢ່າງລ້ວນແຕ່ເຮົາສ້າງຂຶ້ນມາເອງເນາະ ທຳມະຊາດ ພວກຜັກຂະແຍງ ເຮົາກໍເອົາມາແຕ່ທົ່ງນາ ເອົາມາປູກໃສ່ເນາະ ຜັກອີ່ຫຍັງ ຜັກກ້ານຈອງ ກໍເອົາມາປູກໃສ່ ບອນພີ່ນ້ອງ ບອນຫວານ ກໍເອົາມາປູກໃສ່ຄືກັນ ບໍ່ໄດ້ຍາກ. ບໍ່ມາກິນແລ້ວພີ່ນ້ອງເອີຍ ອີ່ມລະ. ເອົາ ໂອເຄ ຂອບໃຈພີ່ນ້ອງເດີ ສຳລັບຕິດຕາມບ່າວບິກມາຕະຫຼອດເນາະ ຂອບໃຈເບິດສູ່ຄູ່ສູ່ຄົນທີ່ຕິດຕາມ. ຕອນນີ້ທາງຊ່ອງຢູທູບກະ ມີຜູ້ຕິດຕາມຮອດ 1000 ແລ້ວເນາະພີ່ນ້ອງເນາະ. ເອົາ ກະຈັ່ງໃດກໍຂໍຂອບໃຈພີ່ນ້ອງທີ່ຊ່ອຍໆກັນຜັກດັນເນາະ. ກະຢາກໃຫ້ຊ່ອງມັນມີຜູ້ຕິດຕາມຫຼາຍໆຫັ້ນແຫຼະພີ່ນ້ອງເອີຍ. ກະຊ່ອຍໆກັນກົດໄລກົດແຊເພື່ອເປັນກຳລັງໃຈໃຫ້ບ່າວບິກແດ່ເດີເນາະ ເພື່ອໄດ້ເຮັດຄລິບໃໝ່ໆໃຫ້ພີ່ໃຫ້ນ້ອງເບິ່ງ ໄດ້ມາແບ່ງປັນປະສົບການຄວາມຮູ້ກັນເນາະ ໄດ້ມາເວົ້າມາແຊກັນ. ກະຂອບໃຈພີ່ນ້ອງເດີ ທີ່ຄອຍຕິດຕາມ ທີ່ຄອຍເບິ່ງຄອຍຊົມເນາະ. ຖ້າບໍ່ມີພີ່ນ້ອງເບິ່ງ ບໍ່ມີພີ່ນ້ອງຕິດຕາມ ກະບໍ່ມີຄວາມໝາຍອີ່ຫຍັງພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກະຂໍຈົບໄວ້ສ່ຳນີ້ເນາະພີ່ນ້ອງເນາະ. ບາຍບາຍ ໄວ້ພໍ້ກັນຄລິບໜ້າ.